ສະບາຍໂຕ ສະບາຍໂຕເລີຍເນາະ. ແມ່ນ ເບົາເລີຍແມ່ນບໍ່? ແມ່ນ ຈາກປວດໆ ເມື່ອກີ້ກໍຫາຍເລີຍແລ້ວແມ່ນບໍ່? ແມ່ນ ສະບາຍໂຕເລີຍ ສະບາຍໂຕເລີຍ. ນີ້ຊິພາມາພົບກັບຜູ້ປ່ວຍທີ່ວ່າເປັນອອບຟິດຊິນໂດມເນາະ ເພິ່ນປວດບ່າ ແລ້ວກະລົງຫາທາງດ້ານຫຼັງເນາະ ມາເບິ່ງກັນເຈົ້າ. ສະບາຍດີເຈົ້າ. ໂດຍ ສະບາຍດີ. ເປັນຈັ່ງໃດ ອາການເປັນຈັ່ງໃດມາເຈົ້າ? ເຈັບກ້ານຄໍ ແລ້ວກະເຈັບຫຼັງ. ເຈັບກ້ານຄໍ ໂດຍ ແລ້ວກະເຈັບຫຼັງ ເຈັບບ່ານີ້ເນາະ. ແມ່ນ ແລ້ວກະລົງໄປຫາເອື້ອງເນາະ. ແມ່ນ. ເປັນມາດົນປານໃດລະເຈົ້າ? ກະດົນເຕີບແລ້ວ. ດົນເຕີບແລ້ວເນາະ. ໂດຍ ປວດເຮັດໃຫ້ນອນເກືອບບໍ່ໄດ້ພຸ້ນບໍ? ກະມີບາງເທື່ອ ບາງເທື່ອກະແບບນອນແລ້ວມັນກະຈີດຂຶ້ນມາເທິງຫົວພ້ອມ. ແລ້ວກະຂຶ້ນຫົວເນາະ. ໂດຍ. ນີ້ແຫຼະເນາະ ຄົນເປັນອອບຟິດຊິນໂດມນີ້ຊິເປັນບັນຫາແບບຈັ່ງຊີ້ເນາະ ຄືຊິປວດກ້ານຄໍນີ້ ປວດຫົວ ປວດລົງບ່າ ແລ້ວກະໄປທາງຫຼັງແຖວເອື້ອງເນາະ. ວັນນີ້ເຮົາຊິມາທຳການຈັດກະດູກໃຫ້ເພິ່ນ ແລະ ໃສ່ເຄື່ອງຊັອກເວບໃຫ້ເພິ່ນ ອາການເພິ່ນຊິດີຂຶ້ນຄືຈັ່ງໃດ ມາຕິດຕາມກັນເຈົ້າ. ຄົນເກັ່ງເດີ. ຄືບໍ່ຄ່ອຍລັ່ນ? ລັ່ນເອງມາແລ້ວ. ໂອ້ ສົມພໍຫັ້ນແຫຼະເນາະ. ໂອເຄ. ໂອເຄເດີ. ໂອເຄ ຕົວນອນໄວ້. ເຈົ້າ ເປັນຈັ່ງໃດເນາະ ບາດນີ້ ຫຼັງຈາກຈັດກະດູກໄປແລ້ວກັບໃສ່ເຄື່ອງ ອາການເປັນຈັ່ງໃດເຈົ້າ? ສະບາຍໂຕຂຶ້ນ. ສະບາຍໂຕເລີຍເນາະ. ແມ່ນ ເບົາເລີຍແມ່ນບໍ່? ແມ່ນ ຈາກປວດໆ ເມື່ອກີ້ກໍຫາຍເລີຍແລ້ວແມ່ນບໍ່? ແມ່ນ ສະບາຍໂຕເລີຍ. ສະບາຍໂຕເລີຍເນາະ. ແບບນີ້ຖືວ່າ ຈາກທີ່ວ່າແຕ່ກ່ອນນີ້ເກືອບວ່ານອນບໍ່ໄດ້ ເວລາມັນເປັນ. ແມ່ນ ແມ່ນ ເນາະ. ໂອເຄ ກໍຄືຈັ່ງຊີ້ເນາະ ຫຼັງຈາກໃສ່ເຄື່ອງ ແລ້ວກະຈັດກະດູກໄປແລ້ວ ອາການເພິ່ນກະດີຂຶ້ນຄືຈັ່ງຊີ້ເນາະ. ໃຜມີບັນຫາແບບນີ້ເນາະ ແບບຂອງເພິ່ນນີ້ເນາະ ຢາກຈັດກະດູກ ຢາກມາໃສ່ເຄື່ອງຊັອກເວບເນາະ ສາມາດຕິດຕໍ່ຈອງຄິວເຂົ້າມາໄດ້ເຈົ້າ.